ເຊໂນແຫ່ງນີ້ນັ້ນເປັນທາງຜ່ານ ຂອບໃຈທີ່ອ້າຍມຸ່ງໝັ້ນ ຢາກມາເປັນເຂີຍເຊໂນ ກາຍຜ່ານຍາມໃດ ຊື້ປີ້ງໄກ່ຊ່ອຍນ້ອງຫຼາຍໂຕ ຫົວໃຈລົ້ນໜີເຊໂນ ແທ້ບໍ່ ຫຼືແກ້ງເວົ້າໃສ່ ເຊໂນ ດິນແດນນາໂນລົດຜ່ານ ກໍເລີຍກາຍເປັນຕຳນານ ກ່າວຂານປີ້ງໄກ່ແຊບຫຼາຍ ອ້າຍມາຫຼາຍຄາວ ຈົນວ່າສາວເຊໂນຕິດໃຈ ທຸກວັນຄອຍພໍຍອດຊາຍ ຄອຍອ້າຍມາຢາມເຊໂນ ເຝົ້າລໍວັນ ອ້າຍມາຫານ້ອງຄັ້ງໃໝ່ ທຸກວັນນ້ອງຂາຍປີ້ງໄກ່ ຄອຍອ້າຍຢູ່ທີ່ເຊໂນ ຄິດຮອດອ້າຍຫຼາຍ ຕັ້ງແຕ່ບ້ານໃຫ້ເບີໂທ ນິໄສຂອງສາວເຊໂນ ບໍ່ເຄີຍລັງກຽດຄົນຈົນ ບາງວັນ ທີ່ນ້ອງນັ້ນພວມຂາຍປີ້ງໄກ່ ໃຈລອຍຄິດເຖິງໜ້າອ້າຍ ຈົນປີ້ງໄກ່ຫຼົ່ນລົງຖະໜົນ ຖ້າຫາກນ້ອງແທ້ ມາຂໍນຳແມ່ ຢ່າໃຫ້ຖ້າດົນ ຊິໃຫ້ອ້າຍດຳໜ້າໂນນ ໄດ້ເຂົ້າຫຼາຍໆ ປັນໃຫ້ຍ່າກິນ. ເຝົ້າລໍວັນ ອ້າຍມາຫານ້ອງຄັ້ງໃໝ່ ທຸກວັນນ້ອງຂາຍປີ້ງໄກ່ ຄອຍອ້າຍຢູ່ທີ່ເຊໂນ ຄິດຮອດອ້າຍຫຼາຍ ຕັ້ງແຕ່ບ້ານໃຫ້ເບີໂທ ນິໄສຂອງສາວເຊໂນ ບໍ່ເຄີຍລັງກຽດຄົນຈົນ ບາງວັນ ທີ່ນ້ອງນັ້ນພວມຂາຍປີ້ງໄກ່ ໃຈລອຍຄິດເຖິງໜ້າອ້າຍ ຈົນປີ້ງໄກ່ຫຼົ່ນລົງຖະໜົນ ຖ້າຫາກນ້ອງແທ້ ມາຂໍນຳແມ່ ຢ່າໃຫ້ຖ້າດົນ ຊິໃຫ້ອ້າຍດຳໜ້າໂນນ ໄດ້ເຂົ້າຫຼາຍໆ ປັນໃຫ້ຍ່າກິນ. ອຸບັດຕິເຫດຈະບໍ່ເກີດເມື່ອທ່ານບໍ່ລະເມີດກົດລະບຽບຈະລາຈອນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ເວລາ 16 ໂມງ 30 ນາທີ ຕ້ອນຮັບທ່ານເຂົ້າສູ່ລາຍການສຽງເພງ ແລະ ຂ່າວບໍລິການ ທາງເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ ຂອງທຸກໆມື້ວັນຈັນ, ວັນພຸດ ແລະ ວັນສຸກຂອງທຸກອາທິດ. ແມ່ນແລ້ວ ມິດຮັກລາຍການສາມາດຮັບຟັງຜ່ານທາງຊ່ອງເຟສບຸກສະຖານີຂອງພວກເຮົາໄດ້. ຖ້າທ່ານໃດກຳລັງຮັບຟັງຮັບຊົມ ກໍສາມາດແຈ້ງເຂົ້າມາຕື່ມ ຫຼືວ່າຄອມເມັນໃຫ້ແດ່ເດີວ່າ ພວກເຮົາເຮັດວຽກແຕ່ລະມື້ ຫຼືວ່າພວກເຮົາໄດ້ດຳເນີນລາຍການໃຫ້ທ່ານໄດ້ຮັບຟັງນີ້ ສຽງດັງຟັງຊັດເຈນບໍ່ ຈະແຈ້ງບໍ່ ຫຼືວ່າມີບ່ອນໃດຢາກໃຫ້ພວກເຮົາປັບປ່ຽນ ຫຼືວ່າໃຫ້ປັບປຸງຕື່ມວ່າລາຍການພວກເຮົານີ້ຄວນເຮັດແນວໃດ ເພື່ອເປັນການດຶງດູດຜູ້ຟັງຜູ້ຊົມເນາະ. ທ່ານສາມາດຄອມເມັນມາໄດ້ ແລະ ອີກຊ່ອງທາງໜຶ່ງ ທ່ານສາມາດຕິດຕາມຮັບຟັງຮັບຊົມຜ່ານທາງຊ່ອງຢູທູບສະຖານີ ຫຼືວ່າທາງຕິກຕັອກກໍໄດ້ເຊັ່ນດຽວກັນເນາະ. ມື້ນີ້ແມ່ນຢູ່ໃນທ່າມກາງບັນຍາກາດ ເປັນມື້ທຳອິດຂອງເດືອນເມສາ ເຊິ່ງເປັນວັນທີ 1 ເດືອນເມສານີ້ ກໍຖືວ່າເປັນມື້ເລີ່ມຕົ້ນຂອງຫຼາຍໆທ່ານເນາະ ທີ່ວ່າໄດ້ເຮັດວຽກເຮັດງານ, ເຊິ່ງມື້ນີ້ກໍເປັນມື້ວັນພຸດ ວັນທີ 1 ເດືອນເມສາ ປີ 2026 ກັນແລ້ວ, ກໍເປັນມື້ເຮັດວຽກເຮັດງານໄປລາມາການຂອງຫຼາຍທ່ານ ຫຼາຍຜູ້ຫຼາຍຄົນ. ບາງຄົນກໍຖືວ່າໄປຮອດຫ້ອງລາຫ້ອງການ, ບາງຄົນກໍກຳລັງຂີ່ລົດຂີ່ລາງກັບບ້ານກັບຊ່ອງກັນຢູ່ເນາະ, ບາງຄົນກໍຮອດຈຸດໝາຍປາຍທາງກັນແລ້ວ. ການເດີນທາງໄປມາບາງຈຸດບາງບ່ອນນີ້ກໍຖືວ່າມີຄວາມຫຍຸ້ງຍາກເລີຍ ມີທາງລາຍການ ຕາມທີ່ວ່າຜູ້ດຳເນີນການເນາະ ໄປມາໄດ້ສັງເກດເບິ່ງ ຍານພາຫະນະກໍຫຼາຍແດ່ ໃຫ້ທຸກຄົນມີສະຕິໃນການຂັບຂີ່ ເພື່ອຄວາມປອດໄພຂອງທຸກໆຄົນເດີ້. ເພາະວ່າຊ່ວງນີ້ນັກຮຽນນັກສຶກສາຂອງພວກເຮົາກໍເຂົ້າໂຮງນ້ຳໂຮງຮຽນເປັນປົກກະຕິ, ເວລາເລີກຮຽນຢູ່ບ່ອນສີ່ແຍກ ລົດແມ່ນຕິດຍາວເປັນແຖວ, ແຕ່ຕ້ອງໃຫ້ກຽດເຊິ່ງກັນແລະກັນເນາະ, ຕ່າງຄົນຕ່າງໄປ ຕ່າງຄົນຕ່າງມາ, ແຕ່ບາງຄົນນີ້ບໍ່ໄດ້ສົນໃຈເດີ້ວ່າສີ່ແຍກສາມແຍກກໍຊ່າງເຖາະ, ມີແຕ່ແຊງໄປ ລັດໜ້າໄປ, ກະເຮັດໃຫ້ການສັນຈອນນີ້ສັບສົນວຸ່ນວາຍກັນແດ່, ເປັນຕົ້ນແມ່ນຢູ່ສາມແຍກ ສີ່ແຍກບຸນເໜືອເນາະ, ພວກເຮົາອາດຈະເຄີຍພົບພໍ້, ເພາະວ່າຈຸດນັ້ນກໍເປັນຈຸດສຸມ ມາທາງໂຮງຮຽນແດ່, ທາງຫ້ອງລາຫ້ອງການແດ່, ພໍ່ແມ່ປະຊາຊົນພວກເຮົາກໍໄປໄຮ່ໄປສວນມາ, ກໍຖືວ່າທາງຖືວ່າຄ່ອນຂ້າງແອອັດຢູ່ບໍລິເວນແຖວນັ້ນ, ກໍເຮັດໃຫ້ມີລົດຕິດແດ່ ຫຼືວ່າຜູ້ໄປຜູ້ມານັ້ນກໍມີການສັບສົນວຸ່ນວາຍກັນຢູ່. ສະນັ້ນກໍໃຫ້ບັນດາທ່ານມີສະຕິໃຫ້ກຽດກັນແດ່ເນາະ. ແຕ່ບາງຄົນນີ້ກໍຄືເວົ້າຫັ້ນແຫຼະ ບໍ່ໄດ້ສົນໃຈກັບການສັນຈອນ, ຂໍແຕ່ພຽງວ່າໄດ້ໄປກ່ອນ ໄດ້ແຊງໄປແລ້ວ, ແບບນີ້ກໍຖືວ່າເປັນໄປໄດ້ ກໍມີຄວາມສ່ຽງຕໍ່ການເກີດອຸບັດຕິເຫດເດ້ ມີທາງລາຍການ. ສະນັ້ນຕ້ອງມີນ້ຳໃຈໃຫ້ກັນແດ່, ບໍ່ແມ່ນວ່າຈະຊິງກັນໄປແບບນີ້ເນາະ. ເອົາລະ ກະວັນທີ່ພວກເຮົາຈັບຈ້ອງລໍຄອຍ ກໍຖືວ່າຍັບຈໍ້ມໍກັນເຂົ້າມາແລ້ວ. ຢູ່ໃນເດືອນເມສານີ້ກໍມີຫຼາຍໆວັນສຳຄັນເດ້ ມີທາງລາຍການ, ບໍ່ວ່າຈະເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຂອງພວກເຮົາ ວັນທີ 5 ເມສາ, ກໍຖືວ່າຍັງອີກບໍ່ພໍເທົ່າໃດມື້ກໍຈະຮອດແລ້ວເນາະ. ນອກຈາກນີ້ກໍແມ່ນວັນທີ 14 ເປັນວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ, ກະກົງກັບມື້ບຸນປີໃໝ່ລາວກັນອີກ. ສະນັ້ນກໍຫຼາຍໆທ່ານກໍຖືວ່າມີການວາງແຜນແລ້ວວ່າຈະໄປຫຼິ້ນໄປທ່ຽວ ໄປສະເຫຼີມສະຫຼອງຢູ່ໃສ, ກໍໃຫ້ເວົ້ານຳກັນເນາະ ວ່າຈະໄປທ່ຽວຢູ່ໃສເດ, ຈະໄປຫຼິ້ນຢູ່ໃສເດ ປີໃໝ່ປີນີ້. ແຕ່ວ່າຈະໄປໃສກໍໃຫ້ຄຳນຶງເຖິງຄວາມປອດໄພເນາະ. ຊ່ວງນີ້ກໍເປັນຊ່ວງວິກິດແດ່, ບໍ່ວ່າຈະເປັນທາງດ້ານເງິນຕາອ່ອນຄ່າ ຫຼືວ່າໜັກໆກໍຄືເນາະ ນ້ຳມັນເຊື້ອໄຟ ຖືວ່າມີຄວາມຫຍຸ້ງຍາກຫຼາຍໃນທາງລາຍການ. ໂຕນີ້ກໍທຸກໆມື້ເນາະ ໄປລາໄປການ ບໍ່ວ່າທ່ານຈະໄປໃສກໍຖືວ່າຫຍຸ້ງຍາກພໍສົມຄວນ ກ່ຽວກັບນ້ຳມຸກນ້ຳມັນ. ແຕ່ແນວໃດກໍຕາມເນາະ ພວກເຮົາກໍບໍ່ສາມາດຫຼີກລ່ຽງໄດ້ ເພາະວ່າພວກເຮົາບໍ່ສາມາດຜະລິດເອງໄດ້. ແຕ່ກໍຕ້ອງໄດ້ອົດທົນໄປນຳກັນ. ວິກິດນ້ຳມັນບໍ່ພໍເນາະ ເດືອນວ່າບວກໃສ່ອາກາດແດ່ ມີການປ່ຽນແປງ ອາກາດຮ້ອນອົບເອົ້າ. ແຕ່ໃດກໍອົດທົນເນາະ ແມ່ນທາງລາຍການເອີຍ, ບໍ່ວ່າທ່ານຈະເຮັດຫຍັງຢູ່ໃສ ໄປໃສມາໃສ ກໍຕ້ອງມີສະຕິໃນການກິນການດື່ມ ການຫຼິ້ນການທ່ຽວ ການໄປການມາ ຕ້ອງຢູ່ໃນຂອບເຂດ ເພື່ອເຮັດໃຫ້ປະຢັດລາຍຈ່າຍແດ່. ແຕ່ຜູ້ທີ່ມີເງື່ອນໄຂກໍບໍ່ວ່າກັນເນາະ, ຜູ້ທີ່ບໍ່ມີເງື່ອນໄຂຄືໝູ່ເຮົາເຈົ້າຂ້ອຍນີ້ກໍຖືວ່າ ຢາກຫຍຸ້ງຍາກແດ່. ສະນັ້ນກະໃຫ້ທຸກທ່ານຫຼິ້ນດ້ວຍຄວາມເບີກບານມ່ວນຊື່ນ ປີໃໝ່ນີ້ຂໍໃຫ້ມີຄວາມສຸກທຸກປະການເດີ. ເອົາລະ ຕອນນີ້ພວກເຮົາໄປປ່ຽນບັນຍາກາດມ່ວນຊື່ນກັບສຽງເພງມ່ວນໆກັນອີກໜ້ອຍໜຶ່ງກ່ອນເນາະ. ສະບາຍດີວັນນີ້ປີໃໝ່ ຂໍອວຍໄຊໃຫ້ທຸກທ່ານໂຊກດີ ຈາກໃຈຄ້າຍເພງລາວເພີນ. ຂໍໃຫ້ລວຍດົນໆ ຄົນຈົນກໍຂໍໃຫ້ລວຍສົມໃຈ ຂີ່ລົດຫຼືວ່ານັ່ງເຮືອ ລົງໃຕ້ຂຶ້ນເໜືອກໍຂໍໃຫ້ປອດໄພ ແຟນເພງທົ່ວທຸກເຂດແຄວ້ນ ໃນຫຼືຕ່າງແດນຕ້ອງຂໍຂອບໃຈ ຄອຍເປີດຟັງຢູ່ປະຈຳ ຄອຍກົດຕິດຕາມ ກົດແຊ ກົດໄລ ຄ້າຍລາວເພີນຂໍອວຍພອນ ເຈົ້າ ກໍຜ່ານພົ້ນໄປແລ້ວ ສຽງເພງມ່ວນໆ ທີ່ທາງລາຍການພວກເຮົາຈັດໃຫ້ທ່ານໄດ້ມ່ວນຊື່ນໄດ້ຮັບຟັງຈົບໄປ ແລ້ວກໍກັບເຂົ້າມາສູ່ຜູ້ດຳເນີນລາຍການນີ້ກໍຈະມາເວົ້າກ່ຽວກັບບຸນປີໃໝ່ລາວນີ້ແຫຼະ ມີທາງລາຍການ ເຊິ່ງມັນກໍຫຍັບຈໍ້ມໍກັນເຂົ້າມາແລ້ວເດ້ ຍັງອີກບໍ່ພໍເທົ່າໃດອາທິດ ກໍຈະຮອດມື້ບຸນປີໃໝ່ ພວກເຮົາກໍຈະໄດ້ສະເຫຼີມສະຫຼອງ ແລ້ວກໍຈະໄດ້ມ່ວນຊື່ນນຳກັນຢ່າງເຕັມອີ່ມ ເພາະວ່າປີນີ້ກໍຖືກຢູ່ມື້ວັນອັງຄານ ວັນພຸດ ວັນພະຫັດ ກໍຍາວໄປເລີຍເນາະ ເກືອບວ່າເບິດອາທິດ. ສະນັ້ນ ທ່ານໃດທີ່ວ່າມີຈຸດປະສົງຈະໄປຢ້ຽມຢາມຍາດຕິພີ່ນ້ອງຢູ່ຫ່າງໄກ ບໍ່ວ່າຈະເປັນຕ່າງແຂວງຕ່າງເມືອງ ກໍຖືວ່າໄດ້ພັກຍາວໄປເລີຍ ເກືອບວ່າເປັນທິດພຸ້ນເດ້. ແຕ່ກໍຫຼີກລ່ຽງບໍ່ໄດ້ເນາະ ການໄປການມາກໍຄືຮູ້ນຳກັນແຫຼະ ທຸກສິ່ງທຸກຢ່າງມີການເໜັງຕີງໝົດ ແຕ່ກໍໃຫ້ມີສະຕິ ຫຼິ້ນດ້ວຍຄວາມປະຢັດມັດທະຍັດ. ລະມາເວົ້ານຳກັນຕື່ມກ່ຽວກັບບຸນປີໃໝ່ລາວນີ້ ກໍຖືວ່າແມ່ນບຸນປະເພນີປາງໜຶ່ງຢູ່ໃນ 12 ປາງ ຕາມຮີດ 12 ຂອງປະເພນີລາວພວກເຮົາ ເຊິ່ງຈະຈັດຢູ່ໃນເດືອນ 5 ຫຼືເອີ້ນຊື່ໜຶ່ງກໍເປັນບຸນເດືອນ 5 ນັ້ນແຫຼະເນາະ. ບຸນປີໃໝ່ນີ້ກໍເປັນບຸນປະເພນີທີ່ວ່າມີຄວາມໝາຍເລິກເຊິ່ງຫຼາຍຕໍ່ກັບການດຳເນີນຊີວິດຂອງຄົນລາວ. ນອກຈາກເປັນມື້ເລີ່ມຕົ້ນສັກກະລາດໃໝ່ ແລ້ວກໍຍັງເປັນມື້ເລີ່ມຕົ້ນຊີວິດໃໝ່ອີກດ້ວຍ. ຢູ່ໃນຊ່ວງບຸນປີໃໝ່ນີ້ກໍຈະໄດ້ນຳເອົາວັດຖຸມົງຄຸນ ເຄື່ອງຄ້ຳຂອງຄູນ ຂອງດີ ລົງມາລ້າງມາຊ່ວຍດ້ວຍນ້ຳອົບນ້ຳຫອມໃຫ້ສະອາດງາມຕາ ແລ້ວກໍເຮັດພິທີສົມມາຄາລະວະ ເພື່ອໃຫ້ເກີດສິ່ງດີໆ ຫຼືວ່າສິລິມົງຄຸນແກ່ຕົນເອງ ຄອບຄົວເນາະ. ນອກຈາກນີ້ກໍຈະໄດ້ເຮັດກິດຈະກຳໃນບຸນປີໃໝ່ນີ້ ກໍຈະເປັນການທຳຄວາມສະອາດ ບໍ່ວ່າຈະເປັນສະຖານທີ່ວັດວາອາຮາມບໍ ເຮືອນຊານບ້ານຊ່ອງ ຖະໜົນຫົນທາງ ແລ້ວກໍຈະມີການນິມົນພະສົງມາສູດແດ່ປະຕິດະມົງຄຸນ ຫຼືວ່າເທດຍັນທູນ ເພື່ອເປັນສິລິມົງຄຸນ ແລ້ວກໍປັດເຄາະປັດນາມໃຫ້ໄປນຳປີເກົ່າ ຕ້ອນຮັບສິ່ງໃໝ່ໆໃນປີໃໝ່ນີ້ເຂົ້າມາສູ່ຊີວິດຕົນເອງ ແລະ ຄອບຄົວ. ນອກຈາກນີ້ກໍຈະເປັນການສົງນ້ຳພະພຸດທະຮູບ ພະສົງສາມະເນນ ຂໍຂະມານຳພໍ່ແມ່ຜູ້ເຖົ້າຜູ້ແກ່ ທີ່ວ່າພວກເຮົາໄດ້ລ່ວງເກີນພວກເພິ່ນໄປເນາະ ໃນໜຶ່ງປີຜ່ານມາ ແລ້ວກໍພ້ອມທັງບາສີສູ່ຂວັນຕ່າງໆ ເພື່ອເຮັດໃຫ້ທຸກຄົນມີຄວາມສຸກ ຢູ່ຊຸ່ມກິນເຢັນຕະຫຼອດປີຕະຫຼອດໄປ. ນອກຈາກນີ້ກໍຄືເຍົາວະຊົນຄົນໜຸ່ມນ້ອຍພວກເຮົາເດ້ ຄວນເຮັດຫຍັງແດ່? ກໍຄືສິ່ງທີ່ພວກເຮົາຫຼີກລ່ຽງບໍ່ໄດ້ ກໍຄືການທີ່ວ່າເຮັດ ຂໍຂະມາລາໂທດນຳພໍ່ແມ່ທີ່ພວກເຮົາໄດ້ລ່ວງເກີນເພິ່ນ ໃຫ້ພວກເພິ່ນອະໂຫສິກຳໃຫ້ ແລ້ວກໍເຮັດໃຫ້ພວກເຮົານີ້ມີຄວາມຈະເລີນ ຖືວ່ານັບເປັນລູກທີ່ດີ ແລ້ວກໍເປັນຫຼານທີ່ດີຂອງຊາດເນາະ. ນອກຈາກນີ້ແລ້ວກໍຈະມາເວົ້າຕື່ມກ່ຽວກັບການສົງນ້ຳພະ ໂຕນີ້ແຫຼະ ມີທາງລາຍການທີ່ວ່າຜູ້ດຳເນີນລາຍການຢາກນຳສະເໜີໃຫ້ທ່ານໄດ້ຮັບຟັງຕື່ມ ເພາະວ່າຫຼາຍໆທ່ານຮອດປີ ຮອດມື້ຮອດຍາມມາ ກໍຖືວ່າພວກເຮົາກໍເຮັດເປັນປະຈຳແລ້ວເນາະ ການສົງນ້ຳພະພຸດທະຮູບ ເຊິ່ງເປັນສິ່ງທີ່ຊາວພຸດພວກເຮົາເຄົາລົບບູຊາຂາບໄຫວ້ໃນເທດສະການປີໃໝ່ລາວ ຈຶ່ງມີການຫົດສົງນ້ຳພະ ແລະ ນ້ຳທີ່ຜ່ານການຫົດສົງພະພຸດທະຮູບແລ້ວຖືວ່າເປັນນ້ຳສັກສິດ ແລະ ຜູ້ຄົນນິຍົມເອົານ້ຳດັ່ງກ່າວນີ້ແຫຼະມາປັດຜົມໃສ່ຫົວ ແລະ ກະບ້ານເຮືອນ ເພື່ອເປັນສິລິມົງຄຸນ ແລະ ກະຢູ່ດີມີແຮງ. ແຕ່ຢູ່ໃນແຕ່ລະວັດ ພະສົງສາມະເນນນີ້ ເພິ່ນຈະກະກຽມເອົາພະພຸດທະຮູບລົງສົງໃນມື້ສັງຂານຫຼວງ ກໍຄືມື້ວັນທີ 14 ເນາະ ແລ້ວກໍມີການຕັ້ງຫໍສົງ ຫຼືວ່າໂຮງສົງໃນບໍລິເວນສິມໂຮງສົງເປັນຮູບປາສາດ ເພື່ອປະດິດສະຖານພະພຸດທະຮູບ ເຊິ່ງມີຮາງລິນ ຫຼືວ່າຮາງສົ່ງກ່າຍຕໍ່ໃສ່ຂັ້ນໄດຮາງທີ່ຂຶ້ນໄດ້ທັງສອງຂ້າງ. ຮາງສົງເປັນໄມ້ແກະສະຫຼັກ ຫຼືວ່າເປັນຮູບພະຍານາກ, ຮູບຫົງ ຫຼືວ່ານົກຫັດສະດີ, ລີງທີ່ມີຕົວເປັນນາກ ຫົວເປັນຊ້າງ. ຮາງສົງນີ້ນອກຈາກໃຊ້ໃນການສົງນ້ຳພະໃນບຸນປີໃໝ່ແລ້ວ ກໍຍັງໃຊ້ເຂົ້າໃນການຫົດສົງພະສົງໃນພິທີເຖລະພິເສກອີກດ້ວຍ. ແລະ ຊາວບ້ານນຳເອົານ້ຳຫອມ ຫຼືວ່ານ້ຳດອກໄມ້ເທລົງໃນຮາງລິນ ໃຫ້ໄຫຼໄປຫົດສົງພະພຸດທະຮູບທີ່ປະດິດສະຖານຢູ່ໃນປາສາດ ເພື່ອສະແດງຄວາມເຄົາລົບ. ໂຕນີ້ກໍການໄປສົງນ້ຳພະ ບາງຄົນນີ້ກໍໄປຊື່ໆເດ້ ບໍ່ຮູ້ຄວາມໝາຍ. ມື້ນີ້ໂຄສົກເອງກໍມາເວົ້າມາວ່າໃຫ້ທ່ານໄດ້ຮັບຟັງໜ້ອຍໜຶ່ງເນາະ. ສະນັ້ນ ພວກເຮົາໄປນີ້ໄດ້ທັງບຸນ ແລະກະໄດ້ທັງຄວາມໝາຍເນື້ອໃນອັນເລິກເຊິ່ງ, ກະຖືວ່າໄດ້ເຮັດບຸນແລ້ວຮູ້ສຶກອີ່ມບຸນອີ່ມໃຈ. ແຕ່ວ່າພວກເຮົາຕ້ອງໄປດ້ວຍຄວາມສຸພາບເນາະ, ການນຸ່ງເຄື່ອງເຂົ້າວັດເຂົ້າວາເດ້ ແມ່ຍິງລາວເຮັດແບບໃດ? ເກົ້າຜົມບ່ຽງແພ ນຸ່ງເຄື່ອງສຸພາບຮຽບຮ້ອຍບໍ່? ພວກເຮົາກະຕ້ອງເຮັດໃຫ້ມັນຖືກຕາມພິທີ ຫຼືວ່າວັດທະນະທຳລາວເນາະ. ໂຕນີ້ກະເປັນເອກະລັກໜຶ່ງທີ່ວ່າພວກເຮົາຄົນລາວຕ້ອງອະນຸລັກໃຫ້ຢູ່ກັບຄົນລາວຕະຫຼອດໄປ. ເຈົ້າ ມາເບິ່ງເວລານາທີ ແມ່ນລາຍການທີ່ຮັກແພງ ກະຖືວ່າຍັງເຫຼືອໜ້ອຍເຕັມທີແລ້ວ. ກ່ອນຈະຈາກກັນໄປ ກະຝາກຕ້ອນທ່ານອີກໜຶ່ງຜົນງານສຽງເພງເນາະ. ປິດທ້າຍລາຍການດ້ວຍຜົນງານເພງນີ້. ສະບາຍດີ. ຂໍຜູກມິດໄມຕີ ກັບຄົນດີຈະວ່າຢ່າງໃດ? ໂອ້ ຍອດຊາຍ ອ້າຍບ່າວເບຍເສືອ ຢ່າຫຼອກໃຫ້ນ້ອງຫຼົງເຊື່ອ ເປັນເສືອກິນແລ້ວແຊວໜີ ເວົ້າຈິງຫຼືໃດ ຫຼືອ້າຍແກ້ງຫຍອກຄົນດີ ໃຫ້ນ້ອງຊອກຊ້ຳຊີວິດ ແລ້ວໄປມີຮັກໃໝ່ມາຄອງ. ຮັກນ້ອງຈິງນາ ອ້າຍຂໍສັນຍາຈາກໃຈ ນ້ອງນີ້ຍັງເຊື່ອບໍ່ໄດ້ ຂໍໃຫ້ອ້າຍອົດໃຈກ່ອນນາ. ຢ່າໃຫ້ດົນຫຼາຍ ອີກປານໃດນ້ອງຈົ່ງບອກມາ. ຂໍໃຫ້ເປັນວັນເວລາ ພິສູດວ່າຮັກຈິງຫຼືໃດ. ສາວງານນ້ຳຫວານໃຈດີ ຕາບຊົ່ວຊີວິດນີ້ ຍັງບໍ່ມີຍິງໃດເປັນຄູ່. ຮູ້ຢູ່ແກ່ໃຈ ອ້າຍມີແຟນ ຜູ້ໃດຈະຮູ້ ຖ້າບໍ່ມີກໍຍັງໄຄຢູ່ ຂໍເປັນຍອດຊູ້ຄູ່ໃຈ. ເມຍລາວຮັກສາວໂຮງງານ ສອງເຮົາມາຮ່ວມປະສານ ຮັກແພງກັນນັ້ນ